ປີນີ້ເນຍມີສີ່ປະເທດມີເພີ່ມເຂົ້າມາ ຄືປະເທດ ປີກາຍນີ້ມີລາວ, ຫວຽດນາມ, ໄທເນາະ. ປີນີ້ມີເພີ່ມເຂົ້າມາຄືກຳປູເຈຍ ເປັນສີ່ປະເທດ. ເຊິ່ງອັນ ASEAN Excellence Camp ປີນີ້ເນຍ ຖືວ່າເຮົາໄດ້ເອົາວັດທະນະທຳຂອງເຮົາໄປສະເໜີ ຄືເຮົາເອົາບົດເພງໂອດວງຈຳປາເນາະ ກັບພາບທີ່ສວຍງາມ ອອນຊອນເນາະ. ປີກາຍນີ້ເອົາສຽງແຄນລາວ ແຕ່ປີນີ້ເອົາອັນໂອດວງຈຳປາ ແລະ ອີກອັນໜຶ່ງກໍແມ່ນເອົາບາສະຫຼົບ ເຂົາກໍໃຫ້ຄວາມຮ່ວມມື ແລ້ວກໍເບິ່ງເນາະ ຕາມພາບນີ້ແຫຼະເນາະ. ຂ້າພະເຈົ້າກໍຊິໃຫ້ເບິ່ງ ພູມອົກພູມໃຈນຳເຮົາຫັ້ນແຫຼະເນາະ ເຂົາກໍມ່ວນເນາະ. ASEAN Excellence Camp ຄັ້ງທີ 2 ອັນນີ້ເຈົ້າເນາະ. ໂດຍ ກໍມີຫຼາຍອັນ ແລະກະນັກສຶກສາທີ່ເຂົ້າຮ່ວມນຳກໍໄປນຳກັນນະເຈົ້າ. ທັງສອງທ່ານ. ເຈົ້າ ເຈົ້າ ທັງສອງຄົນກໍໄດ້ໄປຮ່ວມນຳກັນ. ເຈົ້າ ເຈົ້າ ຖືວ່າສິ່ງທີ່ເຮົານຳໄປສະເໜີນີ້ເນາະ ໂດຍ ເປັນແນວໃດເບິ່ງເຂົາເຈົ້າ? ສຳຄັນຄືຂ້າພະເຈົ້າເວົ້າຫັ້ນແຫຼະ ເພາະວ່າການໃຊ້ພາສານີ້ແມ່ນໃຊ້ພາສາອັງກິດເນາະ ເຊິ່ງອັນນີ້ລຳບາກໃຈຫຼາຍ ຄືເຮົາຊິຫານັກສຶກສາທີ່ໃຊ້ພາສາອັງກິດໄດ້. ເພາະສະນັ້ນ ຊິມເຮົາໃຫ້ຄວາມສຳຄັນວ່າ ຕອນນີ້ເນຍ ມາຮຽນໄດ້ເລີຍ ເຮົາສົ່ງເສີມຢາກໃຫ້ຢ່າງໜ້ອຍເວົ້າເປັນ ແນະນຳຕົວເອງໄດ້ຈັ່ງຊີ້ເນາະ ແລະ ຊິສື່ສານຈັ່ງໃດຕໍ່ໄປ ເພາະວ່າອາຊຽນຂອງເຮົາໃຊ້ພາສາອັງກິດເປັນພາສາກາງ. ເພາະສະນັ້ນ ນອກຈາກພາສາລາວແລ້ວ ອີກພາສາໜຶ່ງຄືພາສາອັງກິດ ເຮົາຕ້ອງມາພັດທະນາຄົນລາວເຮົາ ໂດຍສະເພາະສະຫວັນນະເຂດເຮົາຫຼາຍຄົນເກັ່ງເນາະ ຄືບໍ່ແມ່ນແຕ່ເຮົາເອົາແຕ່ນັກສຶກສາຈາກສະຖາບັນບໍລິຫານສາດສະຫວັນເນາະ ຫວ່າງແລ້ວນີ້ ເຮົາໄດ້ເຊີນທຸກສະຖາບັນເນາະ ໂຮງຮຽນຕ່າງໆ ເພາະວ່າເອົາຕັ້ງແຕ່ລະດັບອັນມັດທະຍົມຈົນຮອດລະດັບອັນວິທະຍາໄລປີ 2 ເນາະ ເຊິ່ງໃນຫັ້ນກໍຊິມີໂຮງຮຽນຕ່າງໆໄດ້ເຂົ້າຮ່ວມນຳເນາະ. ເຈົ້າ ໝາຍຄວາມວ່າ ນຳເອົາວັດທະນະທຳວ່າຊັ້ນຊະໄປເນາະ. ໂດຍ ເຈົ້າ ຂອງລາວກໍຄືຂອງສະຫວັນນະເຂດເນາະ ເຈົ້າ ໄປເຜີຍ ໄປເຜີຍແຜ່ຢູ່ພຸ້ນ ເຈົ້າ. ແລະ ສຳລັບຜູ້ທີ່ວ່າໄດ້ສຳຜັດບັນຍາກາດແທ້ໆນີ້ ເປັນຈັ່ງໃດ ໄປເຂົ້າຮ່ວມ ພໍເລົ່າສູ່ຟັງ? ຮູ້ສຶກວ່າຫຼັກໆນີ້ເຂົ້າໄປທຳອິດກໍຄືທັກທາຍນີ້ສຳຄັນກໍຄືອັງກິດນີ້ແຫຼະ ທີ່ວ່າບໍ່ເປັນອັງກິດນີ້ຍາກເລີຍ ບໍ່ເຂົ້າໃຈກັນ. ໂດຍ ແລ້ວກໍຮູ້ສຶກວ່າແບບສາມັກຄີກັນ ມີຫຼິ້ນເກມ ແບບແຕ່ລະມື້ເຮົາມີກິດຈະກຳ ຮ່ວມມືກັນ ສາມັກຄີກັນ ຮັກແພງກັນ ດຽວນີ້ກະຕິດຕໍ່ຫາກັນຢູ່ດຽວນີ້. ໂດຍໃຊ້ເຟສບຸກ ໃຊ້ລາຍ ໃຊ້ຫຍັງຕ່າງໆເນາະ ເພາະວ່າກິດຈະກຳຕ່າງໆຫັ້ນກະເນັ້ນໃຫ້ນັກສຶກສາເຫຼົ່ານີ້ມີຄວາມເປັນຜູ້ນຳ ມີພາວະຜູ້ນຳເນາະ ແລະກະເຮັດວຽກກັບໝູ່ຄະນະໄດ້ໂດຍມີຄວາມຄິດສ້າງສັນອີ່ຫຍັງຕ່າງໆ ເຈົ້າ. ແລະ ສິ່ງທີ່ບັນດາໝູ່ເພື່ອນ ບັນດາປະເທດທີ່ເຂົ້າຮ່ວມກັນນີ້ສົນໃຈ ໂດຍສະເພາະກ່ຽວກັບລາວເຮົານີ້ ດ້ານໃດທີ່ວ່າເຂົາເຈົ້າສົນໃຈ? ສົນໃຈກ່ຽວກັບ ຕົວຢ່າງວ່າວັດທະນະທຳເຮົາບໍ່ ເປັນຈັ່ງໃດອີ່ຫຍັງ ໂດຍ ແມ່ນ ຫຼືວ່າການຮຽນບໍ່ ຫຼືວ່າອີ່ຫຍັງຕ່າງໆ. ສົນໃຈວັດທະນະທຳນີ້ ແລ້ວກະພາສາຂອງລາວເຮົາ ເຊິ່ງຄົນໄທ ຄົນຕ່າງປະເທດຫຍັງ ເຂົາໄດ້ຍິນພາສາລາວເຮົາແລ້ວ ຮູ້ສຶກວ່າມັນແບບມ່ວນ. ໂດຍ ກະບາງຄົນເຂົາກະຮຽນນຳພາສາ ຮຽນວ່າ ຮຽນການທັກທາຍພາສາເຮົາວ່າເປັນຈັ່ງໃດ ສະບາຍດີ. ໂດຍ ຜູ້ນັ້ນກໍໄປຄືກັນ. ເຈົ້າ. ແລະ ຄິດວ່າສິ່ງທີ່ໄດ້ຈາກການເຂົ້າຮ່ວມຕອນນັ້ນ ປະສົບການ ຫຼືວ່າອັນໃດທີ່ວ່າໄດ້ເປັນບົດຮຽນວ່າຊັ້ນຊະໄປເນາະ ທີ່ວ່າໃນການເຂົ້າຮ່ວມ? ຄືຄວາມໄດ້ ຄືຄວາມສາມັກຄີ ສາມັກຄີ ເຈົ້າ. ເຈົ້າ. ຄວາມເປັນຜູ້ນຳຫຼາຍຂຶ້ນໃນຕົວເອງ. ເຈົ້າ. ແລ້ວກະ ຄວາມເປັນຜູ້ນຳ ໃນຄອບຄົວ ໃນຊີວິດປະຈຳວັນໄດ້. ເຈົ້າ. ກໍຖືວ່າເປັນຄວາມພູມໃຈອັນໜຶ່ງ ຄວາມພູມໃຈ ເນາະ ທີ່ວ່າ ເຈົ້າ ບັນດານັກສຶກສາໄດ້ແລກປ່ຽນກັນວ່າຊັ້ນຊະໄປເນາະ ໄປແລ້ວກໍຊິແລກປ່ຽນປະສົບການ ແລກປ່ຽນດ້ານການຮຽນຫຍັງຕ່າງໆ. ໂດຍ. ດັ່ງກອງປະຊຸມອາຊຽນ ສຸດຍອດອາຊຽນນີ້ກະ ໂດຍ ແຂວງສະຫວັນນະເຂດຂອງພວກເຮົານັກສຶກສານີ້ກໍຖືວ່າໄດ້ຊະນະເລີດ. ໂດຍ. ສະຫວັນນະເຂດນີ້ ເຈົ້າ ເນາະ ໃນການຕອບບັນຫາວິທະຍາສາດລະດັບອາຊຽນ ໂດຍ 10 ປະເທດ. ໂດຍ ໂດຍ. ຖືວ່າໜຶ່ງໃນນັ້ນກໍຄືທ້າວນັ້ນນະ ຈັນຈະເລີນເນາະ ຈະເລີນ ລາຊະພົນເນາະ. ແມ່ນແຫຼະ ຕົວແທນຈາກ ສະຫວັນນະເຂດ ແລະ ຜູ້ນັ້ນເຄີຍຮຽນພາສາອັງກິດກັບຊິມ. ໂອ້ ເພິ່ນກໍມາຮຽນນຳເນາະ. ອັນນັ້ນກໍເປັນຜູ້ທີ່ເກັ່ງວ່ອງໄວ ເຈົ້າ. ເປັນຄວາມພູມໃຈ ເຈົ້າ ໃນລະດັບອາຊຽນ ອາຊຽນ ຕອບ ການເຮົາຕອບບັນຫາວິທະຍາສາດ. ແລະ ສຳລັບແຜນ ຄິດວ່າໃນຕໍ່ໜ້ານີ້ ທາງສະຖາບັນນີ້ຄິດວ່າຈະເລັ່ງແບບໃດແທ້ໆ ວ່າຊັ້ນຊະໄປ ໃນການສ້າງບຸກຄະລາກອນນີ້ແຫຼະ? ເຈົ້າ ຄືເຮົາກໍຕ້ອງເອົາຕົວວິໄສທັດນີ້ເປັນຕົວຕັ້ງເນາະ. ເຈົ້າ. ເຊິ່ງຄັນເຮົາເວົ້າເຖິງຄຸນນະພາບນີ້ ເຮົາກໍຕ້ອງເລີ່ມຈາກຄູອາຈານເນາະ. ຕອນນີ້ເຮົາກໍຊິໄດ້ຮ່ວມມືສົ່ງເສີມພັດທະນາບຸກຄະລາກອນ ຄືຄູອາຈານເຮົານີ້ ໃຫ້ມີ ຄວາມຮູ້ຄວາມສາມາດນອກຈາກພາຍໃນ ແລ້ວຕ້ອງເບິ່ງຕ່າງປະເທດນຳເນາະ. ເຊິ່ງໃນເດືອນໜ້ານີ້ ທາງສະຖາບັນບໍລິຫານສາດສະຫວັນກໍໄດ້ຮັບເຊີນຈາກສະຖາບັນຮ່ວມມືລາວຍີ່ປຸ່ນ ຫຼືວ່າອົງການໄຈກາເນີ້ຍ ເພິ່ນເຊີນເຮົາໄປຮ່ວມຝຶກອົບຮົມຂອງຢູ່ປະເທດຍີ່ປຸ່ນເນາະ. ເຊິ່ງໃນສະຫວັນນະເຂດເຮົາກໍຊິມີຢູ່ສີ່ບ່ອນ ມີມະຫາວິທະຍາໄລສະຫວັນນະເຂດເນາະ ແລະກະສະພາການຄ້າ ແລະກະສະຖາບັນບໍລິຫານສາດສະຫວັນ ແລະກະເຂດເສດຖະກິດພິເສດສະຫວັນເຊໂນ. ອັນນີ້ກະຊິໄດ້ມີໂອກາດ ກໍຂອບອົກຂອບໃຈເພິ່ນເນາະ. ເຊິ່ງປີກາຍນີ້ເນີ້ຍ ເພິ່ນກໍໄດ້ໃຫ້ໂອກາດເຮົາໄດ້ໄປສຶກສາເລື່ອງພວກນີ້ເນາະ ແລະກະຄວາມຮູ້ຕ່າງໆ ໂດຍສະເພາະໄປເຫັນອັນຄວາມເປັນຈິງເນາະ ໂດຍສະເພາະປະເທດຍີ່ປຸ່ນທີ່ມີການພັດທະນາແບບໃດ ເຮົາກໍຊິເອົາມາຕໍ່ຍອດຕໍ່ ເພາະວ່າຊຸດນີ້ເພິ່ນກໍໃຫ້ຕັ້ງຄຳຖາມ ເຮົາສົນໃຈຫຍັງ ເພິ່ນຊິພາໄປເບິ່ງ ແລະເພິ່ນໃຫ້ຄວາມຮູ້ທີ່ເປັນອັນໃດເລິກຂຶ້ນ. ໃນສ່ວນຂອງອັນບຸກຄະລາກອນ ຄູບາອາຈານ ເຮົາກໍຊິໄດ້ພັດທະນາເລື່ອງຕົວຢ່າງວິຊາຕ່າງໆນີ້ ເຮົາຊິເອົາໃຫ້ເຂົ້າຕົວຈິງໄດ້ຈັ່ງໃດ ຫາຕົວຢ່າງ ເຮົາອາດຈະພານັກສຶກສາລົງໄປບ່ອນຈິງໄດ້ຫຼາຍຂຶ້ນ ແລະກະການຮຽນກະເຮົາຊິນຳໃຊ້ເທັກໂນໂລຢີອັນໃໝ່ໃຫ້ມັນເຂົ້າເຖິງນັກສຶກສາໄດ້ຫຼາຍຂຶ້ນ ແລະກະຄວາມຮູ້ອັນໃດທີ່ສາມາດມາປັບໃຊ້ກັບຄວາມເປັນຈິງໄດ້ ເຮົາກໍຊິພະຍາຍາມເອົາສິ່ງເຫຼົ່ານັ້ນເຂົ້າມາໃຫ້ມັນຫຼາຍຂຶ້ນ. ເຈົ້າ ເຈົ້າ ແຕ່ວ່າໄລຍະນີ້ກໍແມ່ນບັນດານ້ອງນຸ່ງນັກຮຽນນັກສຶກສາກຳລັງຫາບ່ອນຮຽນ. ໂດຍ ເຈົ້າ ເຈົ້າ ທ່ານມີຫຍັງທີ່ວ່າຢາກຈະຝາກ? ສະເພາະຂ້າພະເຈົ້າເນາະ ຂໍເພີ່ມອີກວ່າແຜນຕໍ່ໜ້ານີ້ ກໍຢາກຮຽກຮ້ອງໃຫ້ໝົດທຸກຄົນຕ້ອງເອົາໃຈໃສ່ເລື່ອງ ໜຶ່ງ ແມ່ນລະດັບຄວາມສາມາດຂອງການ ຖືວ່າການຮຽນ ເລື່ອງການສອນ ແລະ ການຮຽນຂອງນັກຮຽນ. ເບື້ອງເປັນນັກຮຽນກໍຕ້ອງເອົາໃຈໃສ່ຍົກລະດັບຕົວເອງ ຕັ້ງໃຈຮຽນອີ່ຫຼີ ເຈົ້າ ໃຫ້ມັນໄດ້ລະດັບຂອງເອຊຽນ ເຈົ້າ ເນາະ ເພາະວ່າພວກນ້ອງເຫັນບໍ່ ໄປແຄມເອຊຽນ ແມ່ນວ່າເຂົາປາກອັງກິດແລັດໆມາ ແມ່ນບໍ່? ເຈົ້າ ເຈົ້າ ແມ່ນ ບັດນີ້ເພິ່ນຕັ້ງໃຈຮຽນເດ້ອັງກິດ ມາ ມັນກໍຕ້ອງ ເພາະນີ້ຕັ້ງໃຈຮຽນ ບັດນີ້ ເຈົ້າ ຜູ້ທີ່ບໍ່ທັນໄດ້ໄປຫັ້ນ ເຈົ້າ ກໍຍັງເສີຍຢູ່ ບໍ່ຢາກຮຽນບັດນີ້ ອັນນີ້ ເຈົ້າ ຜູ້ບໍ່ທັນເຫັນເດ້ບັນຫາມັນນະ ເຈົ້າ ອັນນີ້ຈຳເປັນຮຽກຮ້ອງໃຫ້ທາງຄົນລຸ້ນໜຸ່ມຕໍ່ໄປຫັ້ນຕ້ອງໄດ້ເອົາໃຈໃສ່ ໜຶ່ງແມ່ນ ເຈົ້າ ວິຊາສະເພາະ ເຈົ້າ ສອງແມ່ນພາສາອັງກິດ ເຈົ້າ ສາມແມ່ນຄວາມຄອມພິວເຕີ ສາມອັນນີ້ເປັນສາມອັນທີ່ວ່າຕ້ອງຮຽກຮ້ອງໃຫ້ໝົດ ບໍ່ວ່າແຕ່ສະຖາບັນກຸງສີ ບໍ່ວ່າສະຖາບັນຕ່າງໆ ກໍຕ້ອງຕັ້ງໃຈສ້າງແບບນີ້ ຈັ່ງຊິໄປກັບເອຊຽນໄດ້ ເຈົ້າ ເນາະ ເວົ້າແທ້ໆ ຄືສະຖາບັນນີ້ຈະເລັງໃສ່ທາງດ້ານພາສາ ເຈົ້າ ພາສາ ເຈົ້າ ພາສາອັງກິດ ພາສາອັງກິດເອົາໄປໃຊ້. ຕອນນີ້ອັນທາງສະຖາບັນບໍລິຫານສາດສະຫວັນຂອງເຮົານີ້ ມີການສອບວັດລະດັບພາສາກ່ອນເນາະ. ສ່ວນຫຼາຍການຮຽນພາສາໃນບ້ານເຮົານີ້ຍັງ ສ່ວນຫຼາຍຈະໄປຮຽນໂລດໂດຍບໍ່ຮູ້ວ່າລະດັບຕົວເອງສ່ຳໃດ. ເຮົາໃຊ້ເວລາປະມານ 10 ນາທີ ເຮົາກໍຮູ້ແລ້ວວ່າຜູ້ນັ້ນຫັ້ນຈະເລີ່ມຢູ່ຈຸດໃດ. ເຮົາມີເອີ້ນວ່າ EFL ເນາະ ຫຼັກສູດພາສາອັງກິດສຳລັບປະເທດທີ່ບໍ່ໄດ້ໃຊ້ພາສາອັງກິດເປັນພາສາແມ່ນະ. ເຮົາສາມາດເລີ່ມຈາກຈຸດທີ່ພໍເໝາະພໍດີ ຄືກັບການໃສ່ເສື້ອພໍດີໂຕເນາະ. ສ່ວນຫຼາຍຖ້າຄົນບໍ່ຮູ້ວ່າຕົວເອງສ່ຳໃດແລ້ວໄປຮຽນ ສົມມຸດຮຽນງ່າຍໂພດ ມັນກໍຈັກຈັ່ງໃດເນາະ, ຖ້າຮຽນຍາກໂພດມັນກໍບໍ່ຮູ້. ເພາະການວັດປຶບເນີ້ຍ ເຮົາຮູ້ໂລດບຸດດຽວເນາະ, ແຕ່ວ່າທຸກຄົນຕ້ອງໃຫ້ຄວາມສຳຄັນຂອງການວັດລະດັບ ແລ້ວເຮົາຈະເລີ່ມຈາກຈຸດພໍເໝາະພໍດີໃຫ້. ເພາະວ່າມາຮຽນນຳກັນທຳອິດນີ້ ບາງເທື່ອລະດັບ ເຈົ້າ ທາງດ້ານພາສາ ເຈົ້າ ຈະຕ່າງກັນ ວ່າຊັ້ນຊະເນາະ. ເພາະສະນັ້ນຊິມເຮົາຂໍເປັນສ່ວນໜຶ່ງເນາະ ເຈົ້າ ເພື່ອພັດທະນາຄົນສະຫວັນນະເຂດ ເພາະວ່າຂ້າພະເຈົ້າເອງກໍເກີດໃຫຍ່ຢູ່ນີ້ເນາະ, ເຮົາຢາກເປັນສ່ວນໜຶ່ງ. ທີ່ຈິງຄົນສະຫວັນນະເຂດເນີ້ຍ ເປັນຄົນ ຖ້າມີໂອກາດນີ້ເຮັດໄດ້ເບິດນະ, ເປັນຄົນເກັ່ງເດ້. ເຮົາເບິ່ງຫຼາຍໆນີ້ ອັນຄົນສະຫວັນນະເຂດເວລາໄດ້ອອກໄປບ່ອນອື່ນຫັ້ນນະ ກໍສາມາດພັດທະນາຕົວເອງໄດ້. ແຕ່ຊິມເນີ້ຍກໍຖືວ່າເກີດຈາກພວກເຮົາເອງ, ເຮົາເຫັນລູກຫຼານຍາດຕິພີ່ນ້ອງເນາະ ພໍ່ແມ່ພີ່ນ້ອງເຮົາ ບາງເທື່ອເຂົາຂາດໂອກາດຊື່ໆ. ຄັນສຳຄັນຄືບໍ່ຕ້ອງຢ້ານ, ພາສານີ້ເປັນເລື່ອງທຳມະດາເນາະ. ເຮົາມາແລ້ວກໍເລີ່ມຝຶກຝົນ ແລ້ວກໍໃສ່ໃຈ, ເຮົາສ້າງບັນຍາກາດໃຫ້ມັນເປັນແບບພາສາອັງກິດ, ເຮົາລົມກັນອາດຈະເຄິ່ງໜຶ່ງລາວອັງກິດ ແຕ່ຄ່ອຍໆພັດທະນາໄປ, ຈັກໜ້ອຍມັນກໍໄດ້ເອງ, ເພາະວ່າເທັກໂນໂລຢີຄູ່ມື້ນີ້ມັນເປັນອັງກິດເບິດເດ້ເນາະ. ເພາະສະນັ້ນຂ້າພະເຈົ້າເຊື່ອວ່າຖ້າພວກເຮົາເຫັນຄວາມສຳຄັນ ແລ້ວກໍເຊີນມາໄດ້ເນາະ, ສະຖາບັນແຫ່ງນີ້ເປີດຮັບຕະຫຼອດເນາະ ທຸກໆມື້ເນາະ, ຢູ່ບ້ານໄຊຍະມຸງຄຸນ ເມືອງໄກສອນ ພົມວິຫານ ແຂວງສະຫວັນນະເຂດ, ຢູ່ບ້ານໄຊຍະມຸງຄຸນເຮົາຫັ້ນແຫຼະເຈົ້າ. ເຈົ້າ ທາງນ້ອງນັກສຶກສາ ຜູ້ທີ່ວ່າສຶກສາຢູ່ແລ້ວ ເຫັນເປັນຈັ່ງໃດທີ່ວ່າໄດ້ສຶກສາຢູ່ໃນສະຖາບັນແຫ່ງນີ້? ໂດຍ ຮູ້ສຶກວ່າດີໃຈທີ່ວ່າມີໂອກາດໄດ້ໄປຕ່າງປະເທດຄືໄທ, ມີໂອກາດໄດ້ໄປແລກປ່ຽນວັດທະນະທຳ ແລກປ່ຽນຄວາມຮູ້ກັບໝູ່ເພື່ອນ. ນອກຈາກລະດັບນັກຮຽນທົ່ວໄປແລ້ວເນາະ ເຈົ້າ ສະຖາບັນເຮົາຍັງເປີດຮັບ ບັນດາລຸ້ນເອີ້ນວ່າພະນັກງານ ໂດຍສະເພາະແມ່ນພາສາເອີ້ນວ່າສັບແພດເນາະ ພາສາອັງກິດເປັນສັບແພດ ແປເປັນພາສາອັງກິດ ພວກເຮົາກໍເປີດຮັບປັດຈຸບັນນີ້ ດຽວນີ້ກໍມີບັນດາທ່ານໝໍໄປເຂົ້າ ຝຶກອົບຮົມ ເຂົ້າ ເຈົ້າ ຝຶກອົບຮົມຢູ່ ທີ່ຈິງ ຈຳນວນໜຶ່ງ ທີ່ຈິງເຮົາເຊີນເພິ່ນໄປຮ່ວມນຳອັນໂຕບັງກີ້ເນີ້ຍ ແຕ່ເພິ່ນກໍຄາເນາະ ໂດຍຄວາມທີ່ແບບຍັງບໍ່ທັນອັນນັ້ນປານໃດ. ເຈົ້າ ໝາຍຄວາມວ່າສະຖາບັນນີ້ບໍ່ພຽງແຕ່ວ່າສ້າງບຸກຄະລາກອນໃນດ້ານ ທາງດ້ານວິຊາສະເພາະ ເຈົ້າ ຍົກຕົວຢ່າງວ່ານີ້ ຍັງມີການຝຶກອົບຮົມ ເຈົ້າ ພາສາໃຫ້ແກ່ພະນັກງານ ລະດັບພະນັກງານ ເຈົ້າ ທຸກຂະແໜງການໄດ້ ເຈົ້າ ທຸກຂະແໜງການໄດ້ ແລະກະພາສາອັງກິດສຳລັບວຽກຕ່າງໆເນາະ ທາງດ້ານທຸລະກິດ ເຊັ່ນ ພາສາອັງກິດສຳລັບທະນາຄານບໍ ພາສາອັງກິດສຳລັບຄູບໍ ພາສາອັງກິດແຕ່ລະອັນເນີ້ຍ ເຮົາກະຕອນນີ້ກຳລັງຮ່ວມມືກັບອັນມະຫາວິທະຍາໄລສຸໂຂໄທທຳມາທິລາດ ເຮົາຊິເອົາຫຼັກສູດພວກນີ້ມາເປີດນຳ ເຈົ້າ. ເວົ້າແທ້ໆ ສິ່ງທີ່ແຕກຕ່າງຈາກສະຖາບັນອື່ນໆ ຢູ່ໃນພາຍໃນແຂວງສະຫວັນນະເຂດ ຊິມເຮົາມີຄວາມແຕກຕ່າງຄື ເຮົາມີເອກະລັກ ເຈົ້າ ຕົວຢ່າງແມ່ນເລື່ອງອັນຄວາມຮູ້ຂອງເຮົານີ້ ແມ່ນເຮົາພະຍາຍາມເນັ້ນເລື່ອງຄວາມເປັນສາກົນເນາະ ເຈົ້າ ໃຫ້ເຮົາເອົາວິຊັນຂອງອາຊຽນ ຂອງປະເທດ ຂອງອັນນີ້ ໂຕນີ້ເປັນເປົ້າໝາຍທີ່ເຮົາຈະເດີນໄປ ເຈົ້າ ແລະກະບາດນີ້ສຳຄັນຄືເຮົາຕ້ອງຫາວິທີທີ່ຈະພັດທະນາຄົນເຮົາເນີ້ຍ ຄືນັກສຶກສາທີ່ມາຮຽນ ເຮົາຢາກຮູ້ຈັກວ່າແຕ່ລະຄົນເປົ້າໝາຍຊິຮຽນໄປເພື່ອເອົາໄປໃຊ້ຫຍັງ ເຮົາຈະໄດ້ລົມກັນປຶກສາກັນ ແລ້ວເຮົາຈະຫາທາງໃຫ້ນັກສຶກສາເຫຼົ່ານີ້ໄປເຖິງຝັນທີ່ເຂົາຕ້ອງການເນາະ ເຊັ່ນພະນັກງານກໍອາດຈະເນັ້ນເພື່ອເອົາໄປໃຊ້ສຳລັບວຽກຫັ້ນເນາະ ຫຼືວ່ານັກສຶກສາກໍອາດຈະຢາກໄປຮຽນຕໍ່ໃນລະດັບທີ່ສູງຂຶ້ນ ກໍຫຼາກຫຼາຍ ແຕ່ແຕ່ລະຄົນຈະຕ້ອງມີເປົ້າໝາຍ. ສ່ວນຫຼາຍນັກຮຽນ ນັກສຶກສາບ້ານເຮົາມາເນີ້ຍ ເຮົາກໍຖາມ ເຂົາກໍຍັງຮູ້ສຶກວ່າຍັງຄິດຢູ່ເນາະ ເພາະສະນັ້ນເຂົາຕ້ອງມາຫາຕົວເອງໃຫ້ພົບໃນສະຖາບັນແຫ່ງນີ້ ແລ້ວກໍເຮົາຊິເປັນຜູ້ທີ່ຊ່ວຍພາເພິ່ນໄປໃຫ້ມັນ ຕົວຢ່າງບາງຄົນນີ້ວ່າ ເຂົ້າໄປສຶກສາຢູ່ສະຖາບັນບໍລິຫານສາດສະຫວັນນີ້ ຈະໄດ້ດ້ານໃດ ວ່າຊັ້ນສະບາຍເນາະ ໂດຍ ໂດຍ ຕົວຢ່າງ ກ່ຽວກັບຫຍັງ ຕົວຢ່າງທີ່ເປັນຮູບປະທຳເນາະ ນັກສຶກສາທີ່ຈົບອອກໄປແລ້ວເນີ້ຍ ຢ່າງຢູ່ທະນາຄານກາງສາຂາສະຫວັນນະເຂດເນາະ ເຮົາມີນັກສຶກສາກຽດນິຍົມອັນດັບໜຶ່ງທີ່ໄປເສັງ ແລະກະຕອນນີ້ກະເປັນພະນັກງານຢູ່ຫັ້ນເນາະ ທະນາຄານການຄ້າຕ່າງປະເທດ Public Bank ຈັ່ງຊີ້ກະ ອັນຫົວໜ້າສາຂາທະນາຄານ Public Bank ເພິ່ນເຄີຍເລົ່າໃຫ້ຟັງ ເພິ່ນບອກວ່າສຳພາດນັກສຶກສາຊິມເນີ້ຍ ສາມສີ່ຄົນຍິງຄຳຖາມເຂົ້າໄປເນາະ ແຕ່ນັກສຶກສາເຮົາຈະຄິດວິເຄາະ ແລະ analyze ອອກມາເວົ້າເປັນແຕ່ລະເລື່ອງແຕ່ລະເລື່ອງ ແລະເພິ່ນຮູ້ສຶກວ່າມີທັກສະເນາະ ແລະກະສຳຄັນຄືການວິເຄາະເປັນ ເຈົ້າ ຄວາມຮູ້ໃນຄູ່ມື້ເນີ້ຍ ຂ້າພະເຈົ້າຄິດວ່າມັນປ່ຽນເນາະ ເທັກໂນໂລຢີປ່ຽນ ບັດນີ້ສະຖາບັນຂອງພວກເຮົານີ້ ເຮົາກໍຕ້ອງປັບໃຫ້ມັນເຂົ້າກັບຄວາມເປັນຈິງ ກັບບໍລິບົດຂອງສັງຄົມທີ່ກຳລັງປ່ຽນໄປເນາະ ບາງທີເນີ້ຍ ແນ່ນອນທິດສະດີເນີ້ຍມັນກໍຍັງເປັນທິດສະດີ ແຕ່ເຮົາຊິເອົາທິດສະດີມານຳໃຊ້ກັບຄວາມເປັນຈິງສັງຄົມເນີ້ຍ ອັນນີ້ເນີ້ຍມັນທ້າທາຍ. ຕົວຢ່າງເນີ້ຍ ທຸກມື້ນີ້ທຸກອັນທີ່ປ່ຽນເຮົາຕ້ອງທັນ ແລະນັກສຶກສາເຮົາ ຕົວຢ່າງເຮັດໂຄສະນາ ເຮັດອີ່ຫຍັງຕ່າງໆ ກໍສາມາດເອົາສື່ຕ່າງໆເຫຼົ່ານີ້ມາຊ່ວຍໄດ້ ມາເຮັດໄດ້ ເຈົ້າ. ເພາະວ່າບໍ່ພຽງແຕ່ວ່າການບໍລິຫານວ່າຊັ້ນຊະ ສ້າງຄົນເພື່ອໄປບໍລິຫານຢ່າງມີຄຸນນະພາບ ເຈົ້າ ວ່າຊັ້ນຊະເນາະ. ອັນອີກອັນໜຶ່ງທີ່ຂ້າພະເຈົ້າພູມໃຈ ກໍຄືເຮົາມີນັກສຶກສາເຮົາທີ່ຈົບໄປແລ້ວ ເຮັດວຽກຢູ່ໃນເຂດເສດຖະກິດພິເສດສະຫວັນເຊໂນເນາະ ເຈົ້າ ສ່ວນຫຼາຍເນີ້ຍ ເພິ່ນບອກວ່າອັນບຸກຄະລາກອນຢູ່ໃນຫັ້ນທີ່ຂາດແມ່ນຫຍັງ? ແມ່ນລະດັບອັນ first line manager ລະດັບ supervisor ລະດັບທີ່ເປັນຫົວໜ້າຄົນໄດ້ເນາະ ເຊິ່ງອັນນີ້ຄືເຮົາຢາກຕອບໂຈດໂຕນີ້ ເຮົາພະຍາຍາມສ້າງບຸກຄະລາກອນອອກມາ ແລ້ວກໍມີນັກສຶກສາເຮົາສ່ວນໜຶ່ງເຮັດວຽກຢູ່ຫັ້ນເນາະ. ຂ້າພະເຈົ້າເຄີຍໄປຫັ້ນຫຼາຍຄັ້ງ ເວລາລົມກັບເພິ່ນ ເພິ່ນກໍມີນັກສຶກສາເຮົາຢູ່ຫັ້ນເນາະ. ຕອນນີ້ນີ້ບໍ່ວ່າພາກລັດ ພາກເອກະຊົນເນາະ ແລະ ພາກອັນໂຮງຮຽນເນາະ ແມ້ກະທັ່ງມະຫາວິທະຍາໄລສະຫວັນນະເຂດ ກໍມີບຸກຄະລາກອນທີ່ຈົບຈາກຊິມນະ ໄປຢູ່ໃນຫັ້ນກໍມີຫຼາຍຄົນ ໄປຮຽນຕໍ່ຍີ່ປຸ່ນ ມາອີ່ຫຍັງຕ່າງໆ. ອັນນີ້ຄືຄວາມພູມໃຈຂອງເຮົາ ຄືນັກສຶກສາເຮົາຕອນນີ້ຮອດໄປຮຽນປະລິນຍາເອກກໍມີເນາະ ທີ່ຈົບຈາກຊິມໄປເນີ້ຍ 10 ກວ່າປີທີ່ເຮົາສ້າງມານີ້ ເຮົາໝັ້ນໃຈວ່ານັກສຶກສາເຮົາມີຄຸນນະພາບ ແລະ ມີສັກກະຍະພາບ. ຕອນນີ້ເຮົາກຳລັງເລື່ອງສິດເກົ່າເລື່ອງຫຍັງຢູ່ຕ່າງໆ ເຮົາກໍຊິເຊີນນັກສຶກສາເຫຼົ່ານັ້ນມາລົມມາເວົ້າໃຫ້ຟັງ. ໝາຍຄວາມວ່າ 10 ກວ່າປີຜ່ານມານີ້ ເຈົ້າ ຖືວ່າສ້າງນັກສຶກສາກໍຖືວ່າຫຼາຍໆ ເຈົ້າ ຫຼາຍຮຸ່ນແລ້ວວ່າຊັ້ນເນາະ ຖືວ່າໄປປະກອບອາຊີບ. ໂດຍ ໂດຍ ອັນນີ້ເປັນຄວາມພູມໃຈອັນໜຶ່ງເນາະ ຢ່າງເຮົາໄປໃສມາໃສດຽວນີ້ ເຮົາເຫັນນັກສຶກສາເຮົາເກືອບວ່າທຸກບ່ອນເນາະ ແລະ ແຕ່ລະຄັ້ງເຮົາຂອບອົກຂອບໃຈສິດເກົ່າເຮົາທີ່ພັດທະນາຕົນເອງ ແລະ ກ້າວໜ້າເນາະ ແລ້ວກໍເປັນບຸກຄະລາກອນທີ່ດີຂອງ ຊາດ. ເພາະວ່າກ່ອນຈະຈົບ ເຮົາກໍຈະມີການຄຳໝັ້ນສັນຍາວ່າເຮົາຕ້ອງເດີນຕາມທິດທາງ ແລະກະຮັກສາຄວາມເປັນເອກະລັກຂອງເຮົາໃຫ້ໄດ້ເນາະ. ເຈົ້າ. ຖືວ່າໃນຕໍ່ໜ້ານີ້ຍັງຮູບແບບການຮຽນການສອນນີ້ຍັງຈະ ເຈົ້າ ເຮົາກໍຊິຕອບສະໜອງຕາມອັນທິດທາງຂອງປະເທດຊາດເຮົາ ຄືເພິ່ນບອກວ່າ ປີນີ້ເພິ່ນກໍອອກມາໃໝ່ວ່າ ນອກຈາກຮ່ວມມືພາຍໃນຕ່າງປະເທດນີ້ ເຮົາກໍຊິເດີນຕໍ່ແບບນີ້ ແລ້ວກໍໃຫ້ມັນມີ ຢ່າງມື້